ມັດເຂົ້າຄືເກົ່າພີ່ນ້ອງ. ມື້ນີ້ໜ້າຈະເປັນມື້ສຸດທ້າຍແລ້ວເນາະ ທີ່ເຮົາຈະໄດ້ກ່ຽວເຂົ້າກ່ຽວນ້ຳແລ້ວພີ່ນ້ອງ. ຄັນບໍ່ແລ້ວກໍໜ້າຈະຊ້ຳມື້ອື່ນຕອນເຊົ້າເນາະ ວ່າມັນຍັງມີໂຕອັນນັ້ນບໍ່ທັນໄດ້ກ່ຽວປານໃດເນາະ. ກັບສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນດີໆ ພີ່ນ້ອງ. ມື້ນີ້ກະມື້ວັນພຸດເນາະ ວັນທີ 22 ວັນທີ 22 ເມສາພີ່ນ້ອງ. ເຊິ່ງມື້ນີ້ເປັນມື້ສັນວັນດີພີ່ນ້ອງ ສຳລັບຢູທູບເບີທຸກໆຄົນເນາະ ພີ່ນ້ອງເອີຍ. ມື້ນີ້ເປັນມື້ເງິນເດືອນອອກເນາະທຸກຄົນ. ກະກ່ອນອື່ນໝົດກະຂອບຄຸນ FC ຂອບໃຈ FC ທີ່ຢູ່ທາງຝັ່ງລາວຝັ່ງໄທເນາະ ແລະກະຕ່າງປະເທດທຸກໆຄົນທຸກໆທ່ານເນາະ ທີ່ຕິດຕາມບ່າວສຸກເດີ ເຮັດໃຫ້ບ່າວສຸກມີເງິນເດືອນອອກທຸກໆເດືອນເນາະພີ່ນ້ອງ. ຂອບໃຈຂອບຄຸນທີ່ຕິດຕາມບ່າວສຸກ ເປັນກຳລັງໃຈໃຫ້ຕະຫຼອດເດີ. ຍອດວິວກະບໍ່ຫຼວງບໍ່ຫຼາຍຄືຊ່ອງອື່ນດອກເນາະພີ່ນ້ອງ ກະ 4-5 ພັນວິວ ຄລິບໄຫຼວິວດີແດ່ກະ 10,000 ວິວເນາະພີ່ນ້ອງ. ກະແລ້ວແຕ່ຄລິບມ່ວນບໍ່ມ່ວນຄືກັນເນາະພີ່ນ້ອງ ບໍ່ຕິຄົນເບິ່ງດອກເນາະ ເພາະວ່າບາງຄລິບທີ່ເຮົາຖ່າຍອອກໄປ ມັນບໍ່ໜ້າສົນໃຈຫັ້ນນະ ມັນກະຊິວິວໜ້ອຍແດ່. ນີ້ກະຂຶ້ນກັບເຈົ້າຂອງຊ່ອງຄືກັນພີ່ນ້ອງ. ແຕ່ວ່າຈັ່ງໃດກໍຂອບຄຸນຂອບໃຈຫຼາຍໆເດີ ຝາກເປັນກຳລັງໃຈໃຫ້ບ່າວສຸກເລື້ອຍໆແດ່ເດີພີ່ນ້ອງ. ກະເງິນດົງເງິນເດືອນກະບໍ່ຫຼວງບໍ່ຫຼາຍດອກພີ່ນ້ອງ ກໍພໍໄດ້ໃຊ້ເດືອນຊົນເດືອນເນາະ ບໍ່ຄ່ອຍໄດ້ຫຼາຍຄືຊ່ອງໃຫຍ່ດອກເນາະພີ່ນ້ອງ. ບ່າວສຸກກະຊ່ອງ 60,000 ກວ່າຊັບພີ່ນ້ອງເອີຍ ກະຍອດວິວກະສະເລ່ຍກະ 6,000 ວິວ 7,000 ວິວເນາະຕໍ່ຄລິບເນາະ. ແຕ່ຊິໄດ້ບໍ່ຫຼາຍຄືຊ່ອງໃຫຍ່ເພິ່ນທີ່ແບບວ່າຊ່ອງເປັນແສນຊັບຈັ່ງຊີ້ນະ ຍອດວິວ 2-3 ໝື່ນ ເຂົາເຈົ້າກະຊິໄດ້ຫຼາຍຢູ່ດອກ. ແຕ່ວ່າບ່າວສຸກນີ້ໄດ້ພໍແຕ່ໄດ້ໃຊ້ສ່ວນໂຕເນາະພີ່ນ້ອງ ກະພໍໄດ້ກຸ້ມຕົວເອງ ບໍ່ເຄີຍໄດ້ຂໍພໍ່ແມ່ຈັກເທື່ອເນາະ ເພາະຕັ້ງແຕ່ເຮັດຢູທູບມາ ມີແຕ່ໃຫ້ເພິ່ນເນາະພີ່ນ້ອງ. ມື້ນີ້ພີ່ນ້ອງ ເງິນເດືອນອອກໄດ້ຫຼາຍແດ່ເນາະ ໄດ້ຫຼາຍກວ່າສູ່ເດືອນ. ເພາະວ່າຫຍັງ? ເພາະວ່າເດືອນກ່ອນໆທີ່ຜ່ານມາມັນມີງານບຸນຫັ້ນນະພີ່ນ້ອງ ມີງານບຸນບ້ານ ບ່າວສຸກກໍໄປຖ່າຍຄລິບງານບຸນບ້ານ ມັນກໍເລີຍແບບໄດ້ມີຄລິບລົງຫຼາຍແດ່ເນາະ. ແລ້ວກະຕອນຊ່ວງຖ່າຍງານບຸນບ້ານນັ້ນ ຄລິບມັນວິວດີແດ່ພີ່ນ້ອງ ກໍເລີຍໄດ້ຫຼາຍແດ່. ມື້ນີ້ເຮົາຊິຖືໂອກາດລ້ຽງເຂົ້າແລງທີມງານເນາະທຸກຄົນ. ບ່າວສຸກໃຫ້ນ້ອງຕີບນ້ອງອາໄປຊື້ເສສວນ ຫຼືວ່າໝາລ່ານີ້ເນາະພີ່ນ້ອງ. ບ່າວສຸກຊິເຮັດສຸກີ້ໝາລ່າກິນຕອນແລງ ລ້ຽງທີມງານທີ່ເຄີຍມາຊ່ອຍງານນີ້ແຫຼະພີ່ນ້ອງ ແລ້ວກະກິນສະຫຼອງກັນ. ຂອບຄຸນເດີພີ່ນ້ອງທີ່ຕິດຕາມບ່າວສຸກມາຮອດຊຸມື້ນີ້. ໄປ ບ່າວສຸກກໍບໍ່ມີຫຍັງຕອບແທນນອກຈາກຖ່າຍຄລິບມ່ວນໆໃຫ້ເບິ່ງ. ຄັນຢາກເບິ່ງຄລິບຫຍັງກໍຄອມເມັນເລີຍພີ່ນ້ອງ. ບາງຄລິບບໍ່ມ່ວນກໍທົນເບິ່ງເອົາເດີ. ມັດເຂົ້າຕໍ່ພີ່ນ້ອງ. ໂອ້ ດຽວລົງມັດເຂົ້າ ໄຮ່ນ້ອຍ ມີໄຮ່ໃຫຍ່ຂ້າງຫຼັງເນາະທຸກຄົນ. ນີ້ ດຽວຖ່າຍບັນຍາກາດຍາມແລງໃຫ້ເບິ່ງພີ່ນ້ອງ. ອັນນີ້ເປັນບັນຍາກາດຍາມແລງພີ່ນ້ອງ ຕາເວັນກຳລັງຊິຕົກເນາະ. ເຮົາລົງຊ່ວງ 4 ໂມງແລງ ເພາະວ່າມັນຈັ່ງບໍ່ແດດພີ່ນ້ອງ. ດຽວເດັກໆກໍໜ້າຈະມາຊ່ອຍເນາະ ຊິແລງໆຈັກໜ່ອຍ. ສ່ວນເອື້ອຍບ່າວສຸກກ່ຽວຢູ່ພຸ້ນ ຢູ່ແຈຕະນະ. ເຢ້ ມີຄົນສວຍມາຊ່ວຍວັນນີ້. ເອົາ ມັດ ມັດຈ້າ ດຽວຈະຈ້າງເປັນເສສວນວັນນີ້. ດຽວເຮົາຊິລ້ຽງເສສວນທີມງານເລີຍເນາະ ກ່ອນນ້ອງປາ ນ້ອງອາເພິ່ນຊິໄປໄທພີ່ນ້ອງ. ແຕ່ວ່າຊິກັບມື້ໃດກະແທ້ເອື້ອຍອາ? ເອີນະ ມັນວ່າ 23 ແຕ່ວ່າມື້ອື່ນບໍ່ຈັກມື້ອະ. ເອີ ລົດກໍໄດ້ປ່ຽນແລ້ວເນາະ. ເອີ ນ້ອງປາເພິ່ນກໍມັດເປັນຢູ່. ໃສນ້ອຍເດັກໆມຶງ? ນ້ອງເພິ່ນໄດ້ຊິພົ້ນນີ້. ໜ້າຈະມື້ອື່ນ ທັນຢູ່ບໍ່ມື້ອື່ນ? ໃຫ້ມັນແລ້ວແລ້ວປົນມື້ອື່ນເນາະ ພໍໄດ້ໃຊ້ອີຢານຳເນາະ. ອີຢາ ພວກອີຢາບໍ່ທັນກັບ. ປ່ຽນລົດແບບແລ້ວຊິເມືອແລ້ວບັດນີ້. ເອີ ມັນຊິລັກເມືອກ່ອນ. ນ້ອງອາເພິ່ນປ່ຽນໃຈກັບວັນທີ 23 ພີ່ນ້ອງ ເພິ່ນກໍເລີຍໄດ້ຢູ່ດົນ. ມື້ອື່ນແຕ່ວ່າ 23. ເອີ ກໍສະແດງວ່າມັນຊິກັບມື້ອື່ນເນາະ. ເອີ ມັນເມືອມື້ອື່ນ ແຄລດເມືອບາດດຽວລະ ຖ້າອັນເມືອ 24 ຕິ. ບໍ່ ຄຸ້ມແລ້ວບໍ່? ພໍດີລະສາວມັນຊິຫາຍ ບໍ່ເມືອຈັກເທື່ອ. ທຸກຄົນ ດຽວເຮົາມັດກັນເດີທຸກຄົນເອີຍ. ຊິເມືອແຕ່ວັນທີ 20 ເຫລອ? ຍ່າບໍ່? ມາ ມາແຕ່ພໍດີວ່າມັນບໍ່ທັນເດ້ ມາແຕ່ປາກຊ່ອງ. ມາແຕ່ປາກຊ່ອງກໍວັນທີ 20 ເດ້. 21 ບັດນີ້ 21 ເດືອນ 23 23 ເດືອນ 26. ຂ້ອຍກໍປ່ຽນເປັນ 26. ແມ່ນບໍ່? ປ່ຽນເປັນ 26. ເມືອ 23 ເດ້ ປົກກະຕິແມ່ນ. ເປັນຫຍັງ ເປັນຫຍັງຄືປ່ຽນເປັນ 26? ຂ້ອຍຮູ້ສຶກວ່າມັນໄດ້ ຂ້ອຍກໍບອກອີ່ແມ່ວ່າ ອັນນັ້ນ ຄັນໄດ້ຢາກເມືອປານໃດ ພໍດີອີ່ແມ່ຍ້ອງໄດ້ວ່າ ອັນນັ້ນ ບໍ່ພາເມືອແມ່ນຫຍັງ ໄປເຫັນເຂົາໄປເລີຍຫຼາຍ ແລ້ວກໍວ່າໃຫ້ຂ້ອຍພັກກ່ອນ. ໂອ້ ບໍ່ໄດ້ຢູ່ກັບມັນເລີຍເນາະ ບໍ່ໄດ້ຢູ່ກັບແມ່ໃຫຍ່ ແມ່ຍ່າ ແມ່ອູ. ເອີ ແລ້ວກໍໄດ້ວ່າ ອັນນັ້ນ ຢູ່ກ່ອນກໍຢູ່. ເອີ ທຸກຄົນ ກໍໄດ້ຢູ່ໜ້ອຍໜຶ່ງເນາະ. ໄປ ເຂົ້ານ້ຳຊ້ຳປາ ເຮົາກໍໃກ້ຊິແລ້ວແລ້ວແຫຼະນີ້ ມື້ສຸດທ້າຍແລ້ວນີ້. ຟີ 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 ມານີ້ເບິ່ງ ເອົານະ ມາເບິ່ງເບິ່ງຫັ້ນ ນີ້ເຮັດຫຍັງຫັ້ນນະ? ມານີ້ ມານີ້ ເລັວ ຕຸກກະຕາຫັ້ນຄາບມາໂຊ ພີ່ນ້ອງເບິ່ງເບິ່ງຫັ້ນ. ຟີ ຟີ ເອົາມາ ດູຟີ ເອົາມາ. ທຳໄມມັນມືດໆວະ? ມັດແລ້ວແລ້ວພີ່ນ້ອງ ຝັ່ງນີ້ ເຮົາຈະມັດອີກຝັ່ງນີ້ຕໍ່ເນາະທຸກຄົນ. ທຳອິດວ່າສາວຕີບສາວອາເພິ່ນກໍຊິມາຊ່ອຍນະພີ່ນ້ອງ ແຕ່ວ່າເພິ່ນໄປວຽກທຸລະຢູ່ໃນເມືອງປາກເຊເນາະ ເຮົາເລີຍຝາກເພິ່ນຊື້ເສສວນມາເລີຍ. ມີຄົນໄປເສ ຜິວ ຄໍລາເຈນ ມັດ ຜິວຄໍລາເຈນມັນໆ. ນ້ອງປາກໍມັດເຂົ້າເປັນເສີຍເນາະ. ຄັ້ງແລກຂອງຂ້ອຍອັນນີ້. ອີ່ຫຼີຫະ? ຄັ້ງແລກອີ່ຫຼີນີ້ມັດເຂົ້າຫະ. ປົກກະຕິເຂົາມີແຕ່ກ່ຽວກັບຂົນ. ເອີ ແຕ່ວ່າຂ້ອຍເຄີຍມັດຢູ່ ແຕ່ວ່າຂ້ອຍມັດປະມານອັນໜຶ່ງ ນ້າບ່າວຂ້ອຍເລີຍວ່າ ໄປກ່ຽວໄປ. ມັນບໍ່ຄືວ່າຕິ? ເອີ ຂ້ອຍມັດໄປໄດ້ ໄດ້ບໍ່ຫຳ? ຂ້ອຍມັດໄດ້ປະມານມັດໜຶ່ງ ແລ້ວບອກວ່າໄປກ່ຽວໄປ ໄປຂົນໄປ. ກໍກຳລັງຊິຖືຕອກມາມັດ ແລ້ວກໍວ່າໄປຂົນໄປ ຂ້ອຍເລີຍບໍ່ໄດ້ມັດຈັກເທື່ອ. ແຕ່ວ່ານອກນັ້ນກໍເຄີຍເຮັດເບິດ ແຕ່ວ່າມັດຫັ້ນບໍ່ໄດ້ມັດ ແຕ່ລະເທື່ອທີ່ເຮັດມາຊ່ອຍນ້າບ່າວ. ມີແຕ່ກ່ຽວກັບຂົນ. ຂ້ອຍໄດ້ມັດເຂົ້າປ້ອງບ້ານນີ້. ມື້ນີ້ບັກສຸຂີນໄປໃສສູ? ຊິບົດຫາຫົວມັນຫາ ມາແຊັດຫາມັນກໍບໍ່ມາເນາະ ບັກອັນນີ້ ມີແຕ່ກິນ. ເອີ ບໍ່ຜ່ານ ບໍ່ຜ່ານແນວນີ້ ຕັດ ຕັດ ຕັດຖິ້ມແນວນີ້. ບໍ່ ກໍພໍໄດ້ເອົາເຂົ້າໂດຍຄົນໄດ້ເນາະ ສອງນ້ຳກໍໄດ້ ເຂົ້າກໍຕັດສັ້ນ ມັນອັນນັ້ນ ມັນຫຍ້າມັນໄດ້ ໄດ້ຕັດສັ້ນ. ຕຣືດ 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 ເຂົ້າກໍມີແຕ່ຫຍ້າພີ່ນ້ອງເອີຍ ເບິ່ງແດ່ພຸ້ນ ມີແຕ່ຫຍ້າໄດ໋ນີ້ໃນກອງເຂົ້ານີ້. ເຂົ້າໜ້ອຍດຽວ ເອີ ຕົກກະຈັບ ເອີ ເຂົ້າໜ້ອຍໜຶ່ງ ຫຍ້ານີ້ຫຼາຍຂະໜາດ ຈັກຫຍ້າອີ່ຫຍັງຊື່ມັນ. ແຖວຂອງກໍມີແຕ່ ມີແຕ່ໝາກເດ້ເນາະ. ເອີ ເອີ ມາ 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 ເຮີ້ຍ ມາ. ເອີ ບໍ່ຫາແຕ່ແຊັດມັນຍັງມາອອກນັດ. ເຮັດຈັ່ງໃດ ໄອ້ລອຍໂທນຳ. ແມ່ນບໍ່? ມາ ເງິນເດືອນອ້າຍອອກແລ້ວມື້ນີ້ ຫ້ວຍ ເງິນເດືອນອອກແລ້ວເດີມື້ນີ້ເດີ. ເອີ ຜູ້ໃດບໍ່ມາບໍ່ໄດ້ກິນຂອງດີເດີມື້ນີ້ເດີ ໃຫ້ກິນມື້ຕໍ່ມື້ເດີເດີ. ມື້ນີ້ເງິນເດືອນເຮົາອອກແລ້ວທຸກຄົນ ເຮົາຊິລ້ຽງເດັກ. ເອີ ມາ ມາ ເງິນເດືອນອ້າຍອອກແລ້ວມື້ນີ້ ຊິຟ້າວມານະມາ. ຈະກິນຫຍັງ ຢາກກິນຫຍັງ? ເງິນເດືອນໄປຖ່າຍຄລິບບັກອີເຕົາເດ້ ຖ່າຍຄລິບບັກອີເຕົາແສນວິວ ພີ່ນ້ອງເອີຍ. ຫ້ວຍ ເອີ ຄລິບບັກອີເຕົາຂ້ອຍແສນວິວສອງຄລິບພຸ້ນເນາະ. ໂອ້ ມາ ມາ ປະທານບໍລິສັດ ລຸຍ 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 ມັດ ມັດ ມັດ. ກູວ່ານີ້ມັດເບິດສຸຄົນ ມັນຈັ່ງແລ້ວໄວ ມາກອງໃຫ້ກັນນັ້ນແລ້ວຄືເກົ່າ. ເອີ ນ້ອຍຈັກເຮັດຈັ່ງໃດ ມັນມັດບໍ່ເປັນ ມັດບໍ່ເກັ່ງ ມັນກໍຢືນຢູ່ຫັ້ນແຫຼະ. ເປັນເນາະ ນາດ ເປັນຫຍັງຊິມັດບໍ່ເປັນ? ເອີ ເພາະວ່າບໍ່ເປັນເດ້. ໂອ້ຍ ມັນຊິມາຕີໂອແກນ. ດຽວເຮົາມັດເອົາແຕ່ໝາກເອົາ. ແມ່ນຊະບໍ່ ແມ່ນຊະບໍ່ ມັນຕົວະ. ໄອ້ປ້ອງວະນີ້. ເຮັດຫຍັງກໍບໍ່ເປັນບໍ່ລູກເຈົ້າ. ເອີ ເຮັດໃຫ້ມັນເປັນແຕ່ວ່າເນາະນາດ. ໂອ້ ອ້າຍມຶງນີ້ບໍ່ມາເນາະ. ພາດແລ້ວ ໝໍສຸຂີພາດແລ້ວມື້ນີ້ ພາດມື້ເງິນເດືອນອອກ ເອີ. ປອດໄຫ້ເຫຼືອເຄິ່ງ ເຫັນມາ. ພາດມື້ເງິນເດືອນອອກແລ້ວມື້ນີ້ ເອີ ເພິ່ນບໍ່ໄດ້ກິນອາຫານດີລະເພິ່ນ. ຄ່ຳແລ້ວພີ່ນ້ອງ ເຮັດວຽກໄດ້ແປັບດຽວກໍຄ່ຳແລ້ວເນາະ. ມັນ ເຮົາລົງຄ່ຳເດ້. ເຫັນໜ້າເຄືອກູກໍດີໃຈ ກັບບັກນັດເນາະ ນັດເນາະ. ໂອ້ຍ. ມັນແບ່ງໂອ້ ດີ. ແມງມັດມີອີກບໍ່ ແມງມັດນີ້? ຫຍ້າອັນນີ້ພີ່ນ້ອງ ຈັກເຂົາຈະເອີ້ນຫຍ້າອີ່ຫຍັງ ຫາກໍເຫັນໄປນີ້. ເປັນກິນຕະລາພຸຣາບ ມັນຈະ 2 ລ້ານປາຍແລ້ວ. ນ້ຳມັນແພງ. ເອົາຄວາຍມາໄຖນາປະສູ ໄຖນາ ຕ້ອງເອົາຄວາຍແຫຼະ. ເອົາຄວາຍມາໄຖນາ ຍ້ອນຫຼັງ ຍ້ອນຫຼັງສູ່ດຶກດຳບັນ. ອໍ ໂອ້ ຄືຕັດຂາດ ໂອ້. ທຳນາປີນີ້ຫຼຸບ ຫຼຸບ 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 ຫຼຸບ. ເອີ ເອົາ ຕັດຫຍ້າ. ດຽວເບິ່ງ ດຽວເບິ່ງ ຕົວໃດເດ້ ຕົວໃດ. ບໍ່ເດີ. ບໍ່ໄດ້ຊະ ຕັດຫຍ້າພວກນີ້. ໃຜວ່າສູເປີດເພງປິວປາຕີ້ ອັນນັ້ນນະເນາະ ນ້ອງຈັນໂທນະ ແມ່ນບໍ່? ເອີ ນ້ຳຈັນໂທ ວ່າອີ່ພວກຈັນໂທເອງຫັ້ນແຫຼະ. ແມ່ນບໍ່? ເຂົາເອົາໄຟເຂົ້ານາເຂົາແລ້ວເນາະ ໄຟຮອດແຖວນັ້ນເລີຍເນາະ. ຄັກຢູ່ດອກ ມີນ້ຳຕິດແຄມເຊ. ໄປ ໄປໄຮ່ໃໝ່ ວັນນີ້ແລ້ວ ແລ້ວໄຮ່ໜຶ່ງ ປິວ ປິວ. ໂອ້ໂຫ stop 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 your mouth please please please. ແບບນີ້ກໍຕົກ ກໍທຸກຄົນ ແລ້ວລະເນາະ ໄຮ່ໜຶ່ງ ດຽວມາຕໍ່ໄຮ່ນີ້ ຖ້າມືດກໍຂຶ້ນແລ້ວເດີນ້ອງປາ. ຍັງໄຮ່ນີ້ເນາະທຸກຄົນ ໄຮ່ນີ້ກະໜ້າຈະຫຼາຍພໍໆກັນກັບໄຮ່ທີ່ເຮົາມັດຕະກີ້ແຫຼະ ເພາະວ່າໄຮ່ນີ້ມັນໄຮ່ໃຫຍ່. ມັດຮອບກ່ອນມັນບໍ່ທັນສຸກເນາະພີ່ນ້ອງ ກໍເລີຍປະໄວ້. ມືດແລ້ວພີ່ນ້ອງເອີຍ ຖ່າຍໂທລະສັບດີກວ່າບໍ່. ມາຕໍ່ໄຮ່ນີ້ເນາະພີ່ນ້ອງ ໄຮ່ນີ້ມັນສຸກນຳຫຼັງເດ້. ໄຮ່ນີ້ກໍຫຍ້າຄືເກົ່າ ຫຍ້າອັນນີ້ຫຼາຍໆ ພີ່ນ້ອງເອີຍ. ນີ້ ຈັກເຂົາເຈົ້າເອີ້ນວ່າຫຍ້າອີ່ຫຍັງ ຫາກໍເຫັນປີນີ້ແລ້ວມັນເກີດ ປົກກະຕິແຕ່ລະປີນະບໍ່ມີດອກຫຍ້ານີ້ ຢູ່ນາໃຜກໍມີເນາະພີ່ນ້ອງເອີຍ ແລ້ວແຕ່ມັນຊິເກີດ. ມັດຊ່ອຍກັນຕິ ໝໍນີ້ກໍດີຍ່າງນຳເລີຍຢູ່. ຈັກດື້ບໍ່ດື້ແລ້ວ ເບິ່ງຕິ ເບິ່ງຕາໝໍມີແຕ່ຮອຍອັນນີ້. ເວີຍ ນັກຮົບຍັງມີບາດແຜເນາະ ລູກຟີເນາະ. ຟີ ນັ່ງລົງດູ ນັ່ງລົງດີໆ ຂ້ອຍໃຫ້ມຶງນັ່ງລົງ ໄອ້ສັດ. ລູກຟີ ລົງໄປແມ່. ຫ້ວຍ ບ້າ ເຮັດນິໄສແນວນີ້ ວ້າ ມັນຈະເຊີງເຈົ້າຂອງໄມ່ໄດ້ນະ. ຕອນນີ້ແລ້ວໄຮ່ນີ້ເນາະພີ່ນ້ອງ ກຳລັງມືດເນາະ. ແລ້ວແລ້ວ ຍັງອີກໜ້ອຍໜຶ່ງ ຍັງອີກຢູ່ແຈຫັ້ນພີ່ນ້ອງ ມືດລະ. ລຸຍ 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 ນ້ອງປາເພິ່ນຂຶ້ນແລ້ວເນາະພີ່ນ້ອງ ຄ່ຳແລ້ວເນາະ. ແຕ່ວ່າເຮົາບໍ່ໄດ້ຖ່າຍຕອນເພິ່ນຂຶ້ນ. ຂອບໃຈນ້ອງປາທີ່ມາຊ່ອຍມື້ນີ້ ຕັ້ງແຕ່ເດັກໆໄວລຸ້ນເຮົາເນາະ. ໄປລຸຍ ລຸຍ ສູ້ລຸຍ. ເອົາ ໄຮ່ນີ້ມີນ້ຳບໍ່ນີ້? ຕໍ່ໄຮ່ສຸດທ້າຍພີ່ນ້ອງ ຍັງໂຕນີ້ຍັງໜ້ອຍໜຶ່ງດອກ ຍັງຢູ່ແຈມັນ ຢູ່ແຈບ່ອນນີ້ ແລ້ວກໍແຈເບື້ອງນັ້ນເນາະພີ່ນ້ອງ. ໄປ ດຽວມາຕໍ່ກັນເລີຍ. ຕອນນີ້ບ່າວສຸກກໍຂຶ້ນມາແລ້ວເນາະພີ່ນ້ອງ ມັດແລ້ວລະ ກໍເລີຍຂຶ້ນມານັ່ງພັກຜ່ອນ. ແຕ່ມື້ນີ້ເງິນເດືອນອອກກໍຊິລ້ຽງທີມງານທຸກຄົນເນາະພີ່ນ້ອງ ແຕ່ວ່າຍັງຖ້ານ້ອງຕີບນ້ອງອາມາຢູ່ພີ່ນ້ອງ ເພິ່ນເຂົ້າໄປໃນເມືອງເນາະ ເຮົາເລີຍຝາກເພິ່ນຊື້ຂອງມານະ. ບ່າວສຸກກໍໄດ້ແຕ່ຖ້າເນາະ ກໍອາດຊິໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງໃນຄລິບໜ້າເດີ ທີ່ແບບວ່າລ້ຽງທີມງານຫັ້ນນະ ເສສວນ ຫຼືວ່າໝາລ່າ ຈິ້ມຈຸ່ມໝາລ່າຫັ້ນແຫຼະເນາະພີ່ນ້ອງ. ຄລິບນີ້ເຮົາກໍຊິໄດ້ເບິດພຽງສ່ຳນີ້ເດີພໍ່ແມ່ພີ່ນ້ອງ. ຂອບຄຸນພີ່ນ້ອງຫຼາຍໆທີ່ເຂົ້າມາຮັບຊົມຄລິບບ່າວສຸກເດີ ຂອບຄຸນຫຼາຍໆ. ເຈີກັນໃໝ່ຄລິບໜ້າ ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ບ່າວສຸກແດ່ເດີພີ່ນ້ອງ. ບາຍບາຍ. ເມື່ອຍແຮງພີ່ນ້ອງເອີຍ.